ຫວຽດນາມເຝົ້າລະວັງພາຍຸເຟິງເຊີນ ຄາດກະທົບເຖິງພາກໃຕ້ຂອງລາວ. ວັນທີ 18 ຕຸລາ 2025 ພາຍຸເຟິງເຊີນທີ່ກໍ່ຕົວມາຈາກພາຍຸດີເປຣຊັນເຂດຮ້ອນ ຄາດວ່າຈະເຄື່ອນຕົວເຂົ້າສູ່ທະເລຈີນໃຕ້ ໃນລະຫວ່າງຄືນວັນອາທິດຫາເຊົ້າວັນຈັນ ວັນທີ 19 ຫາວັນທີ 20 ຕຸລາ 2025 ໂດຍມີຄວາມໄວລົມສູງສຸດ 102 ກິໂລແມັດຕໍ່ຊົ່ວໂມງ. ຕາມການລາຍງານຂອງສູນພະຍາກອນອາກາດອຸທົກກະສາດແຫ່ງຊາດຂອງຫວຽດນາມລາຍງານວ່າ ພາຍຸດີເປຣຊັນເຂດຮ້ອນໃນເຂດນ້ຳທາງຕາເວັນອອກພາກກາງຂອງປະເທດຟີລິບປິນ ໄດ້ເພີ່ມທະວີຄວາມແຮງຂຶ້ນເປັນພາຍຸໃນເວລາ 7 ໂມງຂອງວັນເສົາ ວັນທີ 18 ຕຸລາ ໂດຍມີຄວາມໄວ 74 ກິໂລແມັດຕໍ່ຊົ່ວໂມງ ແລະ ກຳລັງເຄື່ອນຕົວໄປທາງທິດຕາເວັນຕົກດ້ວຍຄວາມໄວ 20 ກິໂລແມັດຕໍ່ຊົ່ວໂມງ. ຄາດວ່າພາຍຸຈະເຄື່ອນຕົວອອກຈາກຝັ່ງຕາເວັນອອກຂອງເກາະລູຊອນຂອງຟີລິບປິນ ໃນເວລາ 7 ໂມງຂອງວັນທີ 19 ຕຸລາ ກ່ອນທີ່ຈະເຄື່ອນຕົວເຂົ້າສູ່ບໍລິເວນທາງທະເລຈີນໃຕ້ ໃນເວລາ 7 ໂມງຂອງວັນທີ 20 ຕຸລານີ້, ໂດຍລົມຈະມີກຳລັງແຮງຂຶ້ນເປັນ 75 ຫາ 88 ກິໂລແມັດຕໍ່ຊົ່ວໂມງ. ເວລາ 7 ໂມງຂອງວັນທີ 21 ຕຸລາ ພາຍຸຈະເຄື່ອນຕົວຂຶ້ນເໜືອບໍລິເວນທະເລຈີນຕາເວັນອອກ ແລະ ມີກຳລັງແຮງຂຶ້ນ ໂດຍມີຄວາມໄວລົມ 89 ຫາ 102 ກິໂລແມັດຕໍ່ຊົ່ວໂມງ. ສຳນັກງານອຸຕຸນິຍົມວິທະຍາຂອງຫວຽດນາມລະບຸອີກວ່າ ໃນຂະນະທີ່ພາຍຸເຄື່ອນຕົວເຂົ້າສູ່ທະເລຕາເວັນອອກ, ມວນອາກາດເຢັນຈາກທາງເໜືອອາດຈະເລີ່ມເຄື່ອນຕົວລົງທາງໃຕ້, ເຊິ່ງອາດເຮັດໃຫ້ລະບົບມີກຳລັງອ່ອນລົງໃນທະເລ. ນັກວິທະຍາກອນອາກາດລະດັບຊາດລະບຸວ່າ ຫວຽດນາມອາດຈະປະເຊີນກັບພາຍຸ ຫຼື ພາຍຸດີເປຣຊັນເຂດຮ້ອນເພີ່ມຕື່ມອີກສາມລູກໃນທະເລຕາເວັນອອກກ່ອນສິ້ນປີນີ້, ໂດຍມີແນວໂນ້ມວ່າຈະມີພາຍຸໜຶ່ງ ຫຼື ສອງລູກພັດຂຶ້ນຝັ່ງ. ໃນປີນີ້ມີພາຍຸ 11 ລູກ ແລະ ພາຍຸດີເປຣຊັນເຂດຮ້ອນສີ່ລູກທີ່ກໍ່ຕົວຂຶ້ນໃນທະເລຈີນໃຕ້, ໜຶ່ງໃນນັ້ນຄືພາຍຸວູທິບ, ພາຍຸວິພາ, ພາຍຸຄາຈິກິ, ພາຍຸໜອງຟ້າ, ພາຍຸລາກາຊາ, ພາຍຸບົວລອຍ ແລະ ພາຍຸມັດໂມ, ເຮັດໃຫ້ເກີດຝົນຕົກໜັກ ແລະ ນ້ຳຖ້ວມໃນພາກເໜືອ ແລະ ພາກກາງຂອງຫວຽດນາມ. ນັບແຕ່ເດືອນມັງກອນທີ່ຜ່ານມາ, ເຮັດໃຫ້ມີຜູ້ເສຍຊີວິດ ແລະ ສູນຫາຍໃນຫວຽດນາມ 241 ຄົນ, ບາດເຈັບ 389 ຄົນ ແລະ ສ້າງຄວາມເສຍຫາຍແກ່ເຮືອນຊານກວ່າ 261,000 ຫຼັງ. ພື້ນທີ່ປູກເຂົ້າ ແລະ ພືດຜົນກວ່າ 594,000 ເຮັກຕາຖືກນ້ຳຖ້ວມ, ຂະນະທີ່ສັດລ້ຽງ 30,800 ໂຕ ແລະ ສັດປີກ 2.7 ລ້ານໂຕສູນຫາຍ, ກໍ່ໃຫ້ເກີດຄວາມເສຍຫາຍມູນຄ່າປະມານ 53.8 ລ້ານດົງ ຫຼື 2.1 ພັນລ້ານໂດລາສະຫະລັດ.